ເບິດສູ່ຄົນສູ່ຄົນ. ມື້ນີ້ເຮັດເຝີກິນ ເຮັດໃຫ້ພໍ່ໃຫຍ່ແວ່ນ ພໍ່ໃຫຍ່ຈ້ອຍກິນມື້ນີ້. ກຳລັງເຮັດແລ້ວພີ່ນ້ອງ ເຫື່ອແຕກເຫື່ອແຕນ. ຮະ ໃຊ່ລະໝໍຢູ່ກະລາງ ກໍມາກິນເຝີ ກິນກ໋ວຍຕຽວ ຕຽວເດີ. ຜູ້ພໍ່ໃຫຍ່ແວ່ນ ລາວປຸງແນວໃດ? ຈະປຸງແຊບແລ້ວບໍ່? ຈັ່ງຫວະ ໝາກນາວ ລອງເບິ່ງກ່ອນ. ໂອ້ ສຸດຍອດບໍ່? ຊອດພິກ ໝາກສົ້ມ ຫາເອົາບັກນາວ ເອົາ ນີ້ ຜູ້ຕາຈ້ອຍລາວປຸງໃສ່ຫຼາຍຢ່າງເລີຍ ມັນນົວແຫຼະ ນ້ຳມັນຫາບອກແລ້ວເດ້. ຫັ້ນ ບີບບັກນາວເອົາ. ແຊບບໍ່ພໍ່? ແຊບຄືວ່າເດີ. ເອົາ ແມ່ ນີ້ຂອງ ກິນ ກິນ ໃສ່ ໃສ່ ຫຍັງຄືນີ້? ກະປິສອງຢ່າງ ກະປິຫວຽດກັບກະປິໄທ. ກິນຂອງໄທອີກແລ້ວ. ຜູ້ພໍ່ໃຫຍ່ແວ່ນ ແຊບແລ້ວວະ. ນີ້ ກິນກ໋ວຍຕຽວ. ອັນນ່ະ ແຊບບໍ່? ເຝີນ້ຳຕົກ ໂອ້ ລາວຍັງຢາກໄດ້ພິກຜົງເດ້ເດີ. ຕາມໃຜມັກມັນເດີ ມັກໃຜມັກມັນ ພໍ່ໃຫຍ່ແວ່ນເນາະ. ລາວໃສ່ພິກຜົງອີກເດ້ ຫາຊະລາຈຽວພິກກະທຽມ ລາວບໍ່ມັກປານໃດ ລາວເອົາພິກຜົງເລີຍ. ກິນບໍ່ມີໄມ້ຖູ ຜູ້ຂອງໄຂ່ມຸກເຕັມຖ້ວຍເລີຍ. ນ້ອງໄຂ່ມຸກກິນ ສຳເລັດຮູບ ເຮັດງ່າຍໆ ແບບບ້ານນອກເຮົານີ້ແຫຼະ ກິນບໍ່ມີຫຍັງຫຍຸ້ງຍາກດອກພີ່ນ້ອງເອີຍ. ນີ້ ອາຫານແລງມື້ນີ້ ຖາມລາວເບິ່ງ ແຊບຢູ່ບໍ່? ແຊບບໍ່? ຄັກແຫຼະລາວວ່າ. ໄປກິນຢູ່ຮ້ານເຂົາ 40-50 ພັນພຸ້ນ ໂອ້ຍ ຈະແມ່ນແພງ. ຕີກິນນີ້ຄຸ້ມ ເຮັດກິນເອງນີ້. ກິນອີ່ຫຼ້າກິນ. ສະບາຍດີນ້ອງໄຂ່ມຸກແດ່. ອີ ໄຂ່ມຸກກິນຫຍັງ? ກິນຫຍັງ? ໂອ້ ແຊບບໍ່? ແຊບເນາະ ແຊບເນາະ. ກິນ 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 ອະລ່ອຍມາກ. ກິນໄວ້ ກິນໄວ້ ມາເດີ ມາເດີ. ອະລ່ອຍ ເຮັດແບບງ່າຍໆ ບ້ານເຮົານີ້. ເຝີ ແມວ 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 ກິນເຝີ. ກິນກ໋ວຍຕຽວຫວາລູກ ກິນກ໋ວຍຕຽວຫວາ ກິນກ໋ວຍຕຽວເດີ ກິນກ໋ວຍຕຽວນຳໄຂ່ມຸກເດີ. ຄັນມັນຄັ້ນມາແລ້ວກໍນາງຫ່ຽວ. ເບິ່ງ ຢ່າເຮັດ ຢ່າເຮັດ ອີ່ຫຼ້າກິນບໍ່ເປັນຜັກດິບລູກ. ລາວກໍແຊບແຮງ. ກິນເຝີເດີ. ໃສ່ ໃສ່ຕົວນີ້ ໂອ້ ບໍ່ກິນຄື ແຊບຢູ່ດອກປຸງ. ແມ່ມັນອອກ ແມ່ມັນຫັກນີ້. ເກັບກັບແມ່ກໍຊິສົດນ້ຳມັນ. ເບິ່ງ ພໍແລ້ວລູກ ມັນເຄັມລູກ ນ້ຳປາເດ້. ຫວານໄປສີ່ຢ່າງ ຫອມ ຫອມໝົດນັ້ນ ໄປຖາມໄປຊື້ກ່ອນມາດມ ພໍໄດ້. ໂອ້ ເອົາອັນນີ້ກໍພໍເນາະ. ເປັນບໍ່ນະ ເບິ່ງຈ້ະ ສ່ຽງ ສ່ຽງ ອອກງ່າຍ ສອງເຫຼົ່າ ນາຍເສົານີ້ແຫຼະ ເອົາສ່ຽງວັນລະສາມເທື່ອ ສີ່ເທື່ອ ເຮັດກິນເອງ ບ້ານທາງເມືອງມັນແຂງ ເຕັມຖ້ວຍເລີຍທຸກຄົນ. ຖ້າແມ່ນໄປຢູ່ຮ້ານກໍ 40-50 ພັນ ເຂົາເຈົ້າຂາຍຜູ້ ສີ່ຫ້າສິບພັນ ເຮົາເຮັດກິນເອງຄຸ້ມກວ່າເນາະ. ມາເບິ່ງ ຈະກິນເບິດບໍ່ນີ້ພີ່ນ້ອງ. ມີຜູ້ຫຼາຍກັນ ມັນໄລ່ເອົາເຫງົາມາແທງ ແທງ ລູກກໍຫຼາຍເຕີບ. ມື້ເຊົ້າມາລາວຖາມເດ້ ລູກເອີຍ ຝັນຈັ່ງໃດ ຝັນຢູ່ບໍ່? ຝັນ ທັງເຜັດ ກິນນຳກັນກ່ອນ. ພໍຮັກກັນມາຫຼາຍປີແລ້ວ ດຽວມາເຮືອນຂ້ອຍ ລາວວ່າ ແມ່ ໂຕພາເຮົາມາເຮືອນໄດ້ ໄປຢາມບ້ານໂຕແດ່. ເຮັດຫຍັງ? ທຸກຄົນ ຫຼັງຈາກທີ່ກິນກ໋ວຍຕຽວອີ່ມ ລາວກໍໄປເລົ່າເລື່ອງພຸ້ນ ພຸ້ນເດ້ ໂອ້ຍ ຊ້າງມັນມາແລ້ວວ່າ ພຸ້ນເດ້ ເລົ່ານິທານລະ ໂອ້ ເຂົາວ່າມັນຊິມາອີກບໍ່ ຄືວ່າເຮັດສູງ ເຂົາວ່າ ຢ້ານຊ້າງ ມັນມາເຮັດເລົ້າເຂົ້າເຮັດເຮືອນພັງໝົດແຖວນັ້ນ ຊ້າງຕົວລະໂຕ ດຳນາໄປໃໝ່ ດອກໄຂ່ມຸກກໍເມົາ ເອົ້າ ໂອ້ ຕາຈ່ອຍອີ່ມກໍໄປນັ່ງເລົ່ານິທານລະ ພໍ່ໃຫຍ່ແວ່ນໜີໄປນອນລະ ເອົ້າ ໃຫ້ມັນກິນອີສັງວ່າຊັ້ນ ມັນເຫັນເຖົ້າແກ່ ໂອ້ຍ ເຖົ້າແກ່ມັນກໍຢາກໄດ້ຕ້ອງມາເພຍ ເຜັດ ໃຜຊິໄປຢາກສາລະວັດ ຫູຈົນດັບ ສາລະວັດ